ພີ່ນ້ອງ ສະບາຍດີ FC ເບິດສູ່ຜູ້ສູ່ຄົນ. ຊ່ວງນີ້ເປັນເວລາເພິ່ນຊິຈູດບັ້ງໄຟພີ່ນ້ອງ. ສາວສຸນີກໍແຫ່ບັ້ງໄຟມາຮອດນີ້ ບາງຢ່າງນີ້ ເຮືອນສາວຈິວ ແລ້ວກໍເລີຍແວ່ກິນ. ດຽວໄປເອົາຊີ້ນກ່ອນເດີພີ່ນ້ອງ. ໂອ້ຍ ປີ້ງຊີ້ນໄປໄດ້ໄໝ? ມາແວ່ເຮືອນສາວຈິວ ເຮືອນສາວບີພີ່ນ້ອງ. ຈູດແລ້ວບໍ່ບັ້ງໄຟນະ? ຟ້ອນກໍຮອດບໍ່ທັນພີ່ນ້ອງເອີຍ ເຂົ້າມາບໍ່ທັນ ເຂົາຟ້ອນຊ້ຳ ເຂົ້າຫ້ອງນ້ຳບາດນີ້ນະ ຄົນນ້ອຍນະ. ນາງຈິວເພິ່ນຍ່າງຊີ້ນຈະຮອດຂະໜາດ ຮູ້ເດ້ ບາດນີ້ນັ່ງຢູ່ຕ່າງຮູ້ເດ້. ເພິ່ນເປັນຫວັດ ຫາຜ້າແພມາເຊັດເດ້. ອັນນີ້ກໍເທົ່າໃດກໍ 20 ພັນ ຜູ້ໃດນີ້ເບິ່ງໃຫ້ປ້າເບິ່ງ 30 ພຸ້ນບໍ? ໃຫ້ປ້າເບິ່ງແມ່ນພີ່ສັ່ງ ໃຫ້ເພິ່ນຄິດລອງເບິ່ງນີ້ ເພິ່ນແຍງຢູ່ ເພິ່ນຢາກໄດ້ ມັນແມ່ນຫຍັງ? ເປັນຫຍັງແຫຼະ? ບໍ່ມີຫຍັງແທ້. ແບບວ່າ ຖ້າມັນຊິກິນແລ້ວມັນກໍຊິຮູ້ເດ້ ມັນກໍຊິ ແຕ່ໄດ້ ມຶງໄດ້ກິນລະ ມຶງໄດ້ກິນລະ ແມ່ເບິ່ງ ບາດນີ້ປາລຸງກ່ອນ ປາລຸງກ່ອນ. ເຈົ້າກິນ ກິນເຢນລີອະ ດຽວໄປລ້າງໜ້າລ້າງຕາໃຫ້ ມຸມແຮງແທ້ນີ້ນະ. ບໍ່ໄດ້ຫຍັງລະບາດນີ້ ໄດ້ເສຍນີ້ມາວັດຫົວພໍ່ເພິ່ນນະ ໄທກາເອີຍ ສູນລວມເດັກນ້ອຍພີ່ນ້ອງເອີຍ ຢູ່ນີ້ ນາເບຍ ແລ້ວກໍໄທກາ ແລ້ວກໍເຮົາ ນ້ອງວັນໃໝ່ ໄດ້ວັນໃໝ່ ມາສະບາຍດີປ້າລຸງ ເລັວໆ ລູກເລັວ ສະບາຍດີປ້າລຸງ ມັນຮ້ອນພີ່ນ້ອງເອີຍ ເບິ່ງແຕ່ລະຄົນເຫື່ອແຕກເຫື່ອແຕນ ວັນໃໝ່ກໍເບິ່ງແດ່ຊະ ກໍໄດ້ຊົງຜົມງາມແທ້ເອີຍ. ອີປ້າກໍຊິເຮັດແນວນີ້ແບບສົງການນະ ນ້ອຍໆເນາະ ນ້ອຍໆກໍຊິພໍດີງາມ. ພີ່ນ້ອງ ມັນຫອມຫວນໆ ມາເດີ ມາເດີ ກິນນຳກັນ ບຸນບ້ານສາວສຸພານີ ປີ້ງຊີ້ນຈ້າ ແຊບໆ ນຳກັນໂຕພີ່ນ້ອງ. ກິນເຂົ້າປຸ້ນພີ່ນ້ອງ ແຊບໆ ນຳກັນ. ມາຊີມເຂົ້າປຸ້ນສາວບີພີ່ນ້ອງ. ແມ່ ມື້ອື່ນມັນຈະເຂົ້າໂຮງຮຽນນະ. ເພິ່ນໃຫ້ເງິນ 40 ບາດນະ. ມັນໝາຍວ່າເຂົ້າໂຮງຮຽນ. ມັນໝາຍບໍ່ໄດ້ໄປ. ໄມ່ໃຊ່ຂອງຫຼິ້ນຫລອກ. ບໍ່ໄດ້ໄປຕິ ເຂົາພັກ. ພັກປີໃໝ່. ອັນນີ້ເຮົາໄປຈະໄດ້ອັນນີ້. ເຊັດບໍ່ມີທາງອອກ ບາດນີ້ ກໍຖືກບລັອກໄປເບິດແຫຼະ ອອກທາງນັ້ນກໍທາງນັ້ນ. ເຈົ້າບໍ່ມີທາງໄປບໍ? ຖ້າຖອຍຫຼັງໄປຜູ້ຕິນຳ ຈະໄດ້ເຮົາໄທ ລຸງບອຍມາແລ້ວໃດ ເທບໄທຢາກຫຼິ້ນໝາກສະໄລເດີ. ວັນໃໝ່ຢູ່ນຳ. ດຽວແມ່ຊິໃຫ້ຢູ່ກັບວັນໃໝ່ເດີລູກເດີ ແລ້ວແມ່ຊິຂຶ້ນໄປຫາລຸງບອຍເດີ ລຸງບອຍມາເດີ. ວ້າວ ເວທີລຳເລື່ອງເຂົາຕັ້ງແລ້ວ. ຮະ ແນ່ໆໆ ພໍ່ບາງຢຽບອີ່ຫຍັງລູກ? ຮະ ເອີ ເຈັບແຂ້ວຂ້າງ. ໂອ້ຍ ເຈັບແຂ້ວຂ້າງນີ້ ແນ່. ເທບໄທ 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 ມຶງຕ້ອງໄປຂຶ້ນພ້ອມເທບຕາຫວານບ້ານໃໝ່ເດີ ເທບໄທ. ມາເພ ມາເພ. ປ້າ ຊິມາມ້າງເຫຼັກກະເຈົ້າບໍ່? ມາຊ່ອຍກະເຈົ້າບໍ່? ວ້າວ ພີ່ນ້ອງ ລຳເລື່ອງມາແລ້ວ ຕັ້ງແລ້ວ ແຕ່ວ່າຕັ້ງໄປທາງນີ້ ສຽວເດ້. ສຳມາແດດແທ້ ໝາກສະໄລເດີນະຈິວ ຈິວ ໝາກສະໄລເດີຄືແດດແທ້. ລະວັງລົດລູກ ລົດ ເຂົາຟ້ອນແລ້ວແຫຼະພີ່ນ້ອງ ມີແຕ່ເຂົາເຈົ້າຈູດບັ້ງໄຟດຽວນີ້ນະ ແຕ່ວ່າເຮົາບໍ່ໄດ້ເຂົ້າໃກ້ບັ້ງໄຟຊ້ຳເດ້. ບັນຍາກາດໃນວັດພີ່ນ້ອງຈ໋າ ໂອ້ ບັ້ງ ບັ້ງໄຟຊິຈູດໝ່ອງນັ້ນ. ເຂົາຈູດບັ້ງໄຟແລ້ວດຽວນີ້ນະ ຕ່ຳໆຢູ່. ແດດແທ້ໆລູກເອີຍ ສະໄລເດີ ມາແລງຈັ່ງມາຫຼິ້ນນະ. ງາມອີ່ຫຼີສິນ. ກິນແລ້ວຈ້າ ຊັອກໂກແລັດດູໄບນະ ກິນແລ້ວ. ຍັງບໍ່ໄດ້ຂຶ້ນປ້າຍພີ່ນ້ອງ ສີທອງບັນເທີງສິນ. ຮະ? ຮ້ອນບໍ່? ຮ້ອນກໍຂຶ້ນເມືອໄປ. ສາວຈິວ ກັດ ກັດແຂ້ວ ກັດແມ່ ຢູ່ຮ້ອນໄວ້. ໂອ້ ຍິ້ມແປ້ນໆ ນະ ຊິກັດແມ່ເພິ່ນ. ສິນສະບັດງາມແຖວເທບໄທ. ກິນແລ້ວສອງຈອກແລ້ວເຮີ້ຍມື້ນີ້. ເດ້ບັ້ງໄຟພີ່ນ້ອງ ບັ້ງໄຟ. ໄປເບິ່ງເຂົາຈູດບັ້ງໄຟປະ. ເອີ ໃຜຊິລ້ຽງນະ? ໂອ້ຍ ລຸງລອນຊິລ້ຽງ ລຸງລອນຊິລ້ຽງ. ໄປເອົາ ໄປ ໄປ. ເລີ່ມເຫັນລຸງລອນ. ຖ່າຍລຸງລອນກ່ອນພີ່ນ້ອງ. ໄຫນ ຄົນວີລະ. ອັນນີ້ກິກລຸງລອນນະນີ້ ເພິ່ງໄດ້ ເພິ່ງແລກເຟສກັນໃໝ່ໆນະນີ້. ຫາກະ ດຽວຫາກະເປັນກິກມື້ນີ້. ເອີ ດຽວມື້ແລງນີ້ຊິ ແຈກໄອຕິມຟຣີບໍ່? ຮະ? ແຈກໄອຕິມຟຣີບໍ່? ເອີ ແຈກໄອຕິມຟຣີອັນໜຶ່ງ. ນ້ຳປ້າຕ້ອງແຕກພີ. ເອີ ເອົາອັນໜຶ່ງ. ເອົາ ແມ່ກິນອັນໜຶ່ງ. ເອົາພຸ້ນນະ ສອງຄົນນະ. ເອົາມາເອົານະແມ່. ອັນນັ້ນຕົວເລັກ. ອັນລະ 5,000 ກີບພີ່ນ້ອງ 5,000 ກີບ. ຈູດແລ້ວບັ້ງໄຟນະ. ຈູດແລ້ວ ມັນຮ້ອນໄປໄດ້ໄໝ? ເຮົາຍັງບໍ່ໄດ້ຖ່າຍຢູ່. ຊິເອົາພວງມາໄລລົງມາໃຫ້ນາງ ມັນນາງອັນນະ ເພາະວ່າສວນທາງກັນຂຶ້ນເມືອ. ເອີ ສວນທາງນັ້ນແຫຼະ. ໂອ້ຍ ອາປື້ວ່າ ໂອເຄ ໄດ້ກີ່ອັນ ພວງມາໄລ? ເອົາຕົວໃດ? ອາປື້ວ່າຄອງຜູ້ໃດກໍບໍ່ລົງມາ. ເອົາກັນເນາະ ເອີ ມານຳກັນແມ່ນບໍ່? ໂອເຄ ດຽວລຸງລອນເປັນຄົນຈ່າຍວັນນີ້. ຂອບຄຸນຄ່ະ ຂອບຄຸນລຸງລອນລ້ຽງໄອຕິມຈ້າ. ວັນນີ້ລຸງລອນໃຈດີ ວັນນີ້ລຸງລອນມາງານບ້ານ. ລຸງລອນໃຈດີ. ຝາກຊ່ອງນີ້ເດີ ເອີ ຝາກຊ່ອງ ຝາກຊ່ອງລຸງລອນແດ່ເດີພີ່ນ້ອງ. ໃຊ້ບັດເງິນ. ຢ່າບອກເດ້ວ່າຊິຢືມເງິນນ້ອງຈ່າຍກ່ອນນະ. ວ່າຈະຢືມເງິນນ້ອງຈ່າຍກ່ອນ. ເທົ່າໃດจ๊ະ? 25 ເດີເທີ. ຫ້າອັນນະ. 30 ໄປເລີຍໄດ້ໄໝນ້ອງ? ມັນຈະດີນະ. ດຽວໄວ້ຕອນກາງຄືນ ດຽວໄມ່ມີຕັງໃຫ້ແດນເຊີນະ. ໄວ້ປ້ອນແດນເຊີນະ. ເອົາ ໃຊ້ແອບາງນະ ລຸງລອນ ໃຊ້ແອບາງນະ. ແລ້ວນະຮະ ຮະ? ໃຊ້ແອບາງນະ. ຈັກແລ້ວ. ຄັນໄດ້ລົດເນາະນະ ລາວບໍ່ເຫັນເຈົ້າເດ້ຫາ. ປ້ອນແມ່ຄ້າກ່ອນກໍໄດ້ເດ້ ແມ່ຄ້າກ່ອນ ອາດຊິໄປປ້ອນແດນເຊີກ່ອນ. ແມ່ຄ້າຕ້ອງຂາຍໄອຕິມແລ້ວ ເມືອເຮືອນເມືອຊານ ກິນເຂົ້າກິນນ້ຳ ອາບນ້ຳນຳກ່ອນຕົວນັ້ນນະ. ເອີ ຂາຍໄອຕິມເບິດແລ້ວ ເມືອແວ່ເຮືອນ ມື້ແລງຊິສະເຕັກເນື້ອສູ່ກິນ. ເຂົາຄືໄປຈູດຢູ່ໄກແທ້ບາດນີ້ ບັ້ງໄຟນະ. ໂອເຄເນາະ ທີ່ລັກ ທີ່ລັກຄົນນັ້ນຈາກ ຈາກ. ອັນນີ້ກໍຜູ້ສາວ ອັນນັ້ນກໍຜູ້ບ່າວ. ເອີ ອັນນີ້ຜູ້ສາວ ນີ້ເພິ່ງເຈີກັນໃໝ່ໆວັນນີ້ເລີຍນະທ່ານຜູ້ຊົມ. ສົງໄສຢູ່ເດ້ ແບບຈວດເລີຍ. ຊິໄດ້ໄປຂາຍໄອຕິມນຳກັນບໍ່ຈັກບັດນີ້. ຄວາມຮັກມັນຫວານນະ. ເອີ ໄດ້ມາຂາຍໄອຕິມນຳນີ້ແຫຼະ. ມາຂາຍໄອຕິມນຳກໍເລີຍຮູ້ຈັກກັບເພິ່ນນະ. ເອີ ລອດກໍຊິເປັນແບບນີ້ແຫຼະ ມັກແຊວມັກຫຍອກເນາະ. ເຈົ້າຮູ້ຢູ່ບໍ່ລາວເປັນລູກໃຜ? ບໍ່ຮູ້. ລູກຂ້າງບ້ານເຮົາຫັ້ນເດ້. ຂ້າງອັນນັ້ນ ອັນ ໃຜເຮືອນອີ່ແມ່ນະ. ຂ້າງອັນລຳພໍ່ໃຫຍ່ຕຸ້ຍນະ. ເອີ ຫຼານແມ່ໃຫຍ່ ພໍ່ໃຫຍ່ຕຸ້ຍໃດນະ. ສະບາຍ ບ້ານທີ່ໃກ້ໆນີ້ ບ້ານ ໃກ້ໆເຮືອນແມ່ໃຫຍ່ແກ້ວນັ້ນ. ໃກ້ກັນເລີຍ. ເອີ ນັ້ນແຫຼະ ລູກຫຼານໃດນະ. ລູກຫຼານລຸງລອນມາຖືກແລ້ວຊະ. ມາຖືກຊອຍແລ້ວຕິ ຊິໄປຢູ່ໃກ້ແມ່ໃຫຍ່ແກ້ວບໍ່? ມາຢູ່ໃກ້ແມ່ໃຫຍ່ແກ້ວ ລຸງລອນຊິໄປໃສເດ້? ອ້ອມແຖວນີ້ແຫຼະ. ຕອນແລກ ຫຼານພໍ່ໃຫຍ່ຕຸ້ຍ ເຂົາບອກວ່ານ້ອງໂສດ ລຸງລອນກໍເລີຍຈີບເລີຍ. ເອີ ກໍເລີຍແລກເຟສກັນ. ສາວເອື້ອຍມາແລ້ວເດ້. ໃສສາວເອື້ອຍ? ອຸ້ຍ ຢູ່ເຮືອນ ຍັງບໍ່ໄດ້ຂຶ້ນໄປຫາຢູ່. ບັ້ງໄຟພີ່ນ້ອງ ບັ້ງໄຟ ຊິໄດ້ລະບາດນີ້. ແນ່ ລິບເມກ ພີ່ນ້ອງເອີຍ. ໂອ້ຍ ວ່າຊິໃຫ້ເບິ່ງບັ້ງໄຟ ບໍ່ເຫັນຊ້ຳ. ເທບໄທ ພໍ່ຖ້າຢູ່ປະ ປະ ໄປຫາລຸງລອນກ່ອນ. ບໍ່ຟ້າວ ບໍ່ຟ້າວ.